ມື້ນີ້ສາວສີກໍຈະມາເຮັດຄລິບຕອບເນາະວ່າ ປະເທດລາວສ້າງລາຍໄດ້ຈາກເຟສບຸກໄດ້ບໍ່ເນາະ ເພາະວ່າ FC ກໍຖາມມາຫຼາຍ ເພາະວ່າເນື່ອງຈາກທີ່ວ່າສາວສີສ້າງລາຍໄດ້ຈາກເຟສບຸກແດ່ເນາະ. ດຽວຄລິບນີ້ສາວສີກໍຈະມາຕອບໃຫ້ເນາະທຸກຄົນເນາະ. ກ່ອນອື່ນກໍຂໍກາບວ່າສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີເນາະ. ມື້ນີ້ກໍມາພົບພໍ້ຊ່ວງແລງໆຄືເກົ່າເນາະພໍ່ແມ່ພີ່ນ້ອງ. ມື້ນີ້ກະເກັບຜັກຂາຍແຕ່ເຊົ້າພຸ້ນ ຕອນແລງນີ້ກະຄືຈະບໍ່ໄດ້ເຮັດອີ່ຫຍັງເນາະ ມີແຕ່ໜຶ້ງເຂົ້າເປົ່າໄຟ ແລ້ວກະຈະໄປງານບຸນເນາະ. ມັນຈະມີຢູ່ສອງງານເນາະ ອັນນີ້ກໍຄືບໍ່ແມ່ນໄປຫຼິ້ນເດີ ກໍຄືໄປຊ່ວຍງານບຸນ ເພາະວ່າເຂົາເຈົ້າແບບຢູ່ບ້ານເຂົາເຈົ້າຈະແຜ່ກັນເນາະ ແບບເຂົາຮ້ອງແຜ່ ຫຼືວ່າແບບໄປຫາກັນຫັ້ນນະ ແບບບາງງານກໍເຮັດບັດເຊີນ ບາງງານກໍແບບມາເລົ່າເອົາເນາະທຸກຄົນ ຈະເປັນແບບນີ້ເນາະ. ເອົາ ມາ ເນື່ອງຈາກຄລິບທີ່ແລ້ວເນາະ ທີ່ສາວສີ ຍ້ອນກັບໄປທີ່ສາວສີໄປທຳງານຝັ່ງໄທ ແລ້ວກໍມາຢູ່ລາວເດືອນມົກກະລາເນາະທຸກຄົນ. ຄືມາຢູ່ລາວປຶບ ເຟສບຸກແຈ້ງມາວ່າເປັນປະເທດທີ່ບໍ່ມີສິດ ຫຼືວ່າເປັນປະເທດທີ່ບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້ເນາະທຸກຄົນເນາະ ເນື່ອງຈາກວ່າເປັນປະເທດທີ່ບໍ່ໄດ້ເຂົ້າຮ່ວມກັບແບບນີ້ຫັ້ນນະທຸກຄົນເນາະ. ແຕ່ວ່າປະເທດໄທນີ້ ອີ່ຫຍັງກໍຄ່ອນຂ້າງລວມເບິດເນາະທຸກຄົນເນາະ ສາວສີກໍຄ່ອນຂ້າງຊົມເຊີຍເນາະທຸກຄົນເນາະ. ແລ້ວກະອັນນີ້ມັນກໍຈະແຈ້ງມາໃຫ້ວ່າເປັນປະເທດທີ່ບໍ່ມີສິດເນາະທຸກຄົນເນາະ ແຕ່ວ່າມັນປົດລັອກໃຫ້ເນາະ. ຍ້ອນຫຍັງ ກໍຄືແບບວ່າໂຕສາວສີເອງທຳງານຢູ່ຝັ່ງໄທເນາະ ພໍທຳງານຢູ່ຝັ່ງໄທແລ້ວ ສາວສີກໍກອກຢູ່ພຸ້ນເລີຍເນາະທຸກຄົນເນາະ ກອກຄຳວ່າປະເທດໄທ. ແຕ່ວ່າໄອ້ຂໍ້ມູນທີ່ສາວສີກອກລົງໄປຫັ້ນ ກໍຄືແບບມັນຈະເປັນຄຳວ່າອັນນັ້ນຫັ້ນນະທຸກຄົນ ເປັນຄຳວ່າປະເທດໄທ ແລ້ວກໍໃຫ້ທາງຝັ່ງນັ້ນແບບກອກເອກະສານແບບດູແລອີ່ຫຍັງໃຫ້ເນາະທຸກຄົນເນາະ. ເພາະວ່າຢູ່ຝັ່ງລາວນີ້ກໍຄືຍັງບໍ່ໄດ້ເນາະທຸກຄົນ ແຕ່ຄົນລາວຫຼາຍຄົນກໍສາມາດແບບວ່າຢູ່ຝັ່ງລາວ ແລ້ວກໍໃຊ້ອິນເຕີເນັດລາວ ແລ້ວກໍໂພສໄດ້ຈັ່ງຊີ້ນະ. ແຕ່ວ່າຂໍ້ມູນ ຫຼືວ່າບັນຊີໃນການຮັບລາຍໄດ້ນີ້ຍັງເປັນຂອງຄົນໄທເນາະ ເພາະວ່າຢູ່ຝັ່ງໄທມັນກໍຈະມີບໍລິສັດທີ່ຮັບເນາະທຸກຄົນເນາະ ຮັບແບບນີ້ຫັ້ນນະເນາະ. ແລ້ວກໍອາດຈະໃຜມີພີ່ມີນ້ອງກໍອາດຈະໃຫ້ເຂົາເຈົ້າເປີດຮັບໃຫ້ເນາະ ຈັ່ງຊີ້ນະທຸກຄົນ. ມັນກໍຈະເປັນປະມານນີ້ ແຕ່ວ່າມີບໍລິສັດກໍມີເນາະທຸກຄົນເນາະ. ແລ້ວກະ ອ້າວ ເປັນຫຍັງສາວສີຄືຍັງສ້າງໄດ້ຢູ່ ຢູ່ລາວເນາະທຸກຄົນ? ມັນກະມີຫຼາຍວິທີເນາະ ເຂົາຮ້ອງອີ່ຫຍັງເກາະ VPN ບໍ ບໍ່ແນ່ໃຈ ກະໃຊ້ອັນນັ້ນນຳ. ແລ້ວກະບາງຄົນກະອາດຈະຍັງໃຊ້ຊິມໄທຢູ່ ແລ້ວກະເປີດ Wi-Fi ເອົາຈັ່ງຊີ້ນະທຸກຄົນເນາະ ພໍໃຫ້ມັນມີການແບບເຊື່ອມຕໍ່ກັນອີ່ຫຍັງເນາະ ແລ້ວແຕ່ຄົນຈະເຮັດນະ. ແຕ່ວ່າໂຕສາວສີເອງນີ້ກໍຄືຜ່ານການສ້າງລາຍໄດ້ນະ ມາຈາກຝັ່ງໄທເນາະ ແລ້ວກະມາໃຊ້ອິນເຕີເນັດລາວ ມັນກໍເລີຍໄດ້ ເພາະເຮົາຜ່ານອີ່ຫຍັງເບິດແລ້ວເນາະ. ແລ້ວກະອັນນີ້ສາວສີກໍບໍ່ຮູ້ວ່າເປັນຫຍັງມັນກໍຄືຍັງໄດ້ ແຕ່ມັນກໍໄດ້ປົກກະຕິເນາະ. ບາງຄົນກໍບອກວ່າຕ້ອງໃຊ້ອິນເຕີເນັດໄທເທົ່ານັ້ນ ບາງຄົນກໍບອກວ່າສ້າງຄອນເທັນແລ້ວກໍສົ່ງໄປໃຫ້ທາງຝັ່ງໄທລົງໃຫ້ ຈັ່ງຊີ້ມັນເຖິງໄດ້ເນາະທຸກຄົນເນາະ. ແລ້ວແຕ່ແບບ ມັນກະຈັ່ງໃດອະ ມຸມມອງບາງຄົນກໍເຮັດແບບນັ້ນເນາະ ເພື່ອມື້ໃດມື້ໜຶ່ງມັນກໍອາດໃຫ້ເປັນແບບນັ້ນເນາະ ແບບວ່າຕ້ອງເປັນອິນເຕີເນັດປະເທດທີ່ມີສິດເນາະທຸກຄົນ ມີສິດໃນການສ້າງລາຍໄດ້. ຢູ່ຝັ່ງລາວກໍຄືຈະມີແຄ່ YouTube ເນາະ ທີ່ແບບວ່າຄົນລາວສາມາດກອກຂໍ້ມູນຄົນລາວໄດ້ເນາະທຸກຄົນເນາະ ແຕ່ວ່າ Facebook ນີ້ກໍຍັງບໍ່ໄດ້ເນາະທຸກຄົນ. ຮັບດາວຫຼືອີ່ຫຍັງກໍຕ້ອງເປັນຂອງຝັ່ງທາງນັ້ນເນາະ ທີ່ສາວສີຮູ້ຢູ່ເນາະ ພໍຮູ້ຂໍ້ມູນນະທຸກຄົນ ເພາະວ່າສາວສີກໍເປັນແບບນັ້ນຫັ້ນນະ. ແລ້ວກະ YouTube ກະຫຼາຍໆຄົນກະເຮັດ YouTube ເນາະທຸກຄົນເນາະ ທາງຄົນລາວ ເພາະວ່າມັນເປັນ ທີ່ແບບມັນກະງ່າຍທີ່ເຮົາເຮັດຢູ່ຫັ້ນນະເນາະ ແລ້ວກະແບບຖ່າຍຄອນເທັນອີ່ຫຍັງໄປຈັ່ງຊີ້ນະທຸກຄົນ. ແຕ່ວ່າເຟສບຸກນີ້ຫາ ມັນບໍ່ໄດ້ເນາະທຸກຄົນເນາະ. ຫຼາຍຄົນກໍອາດຈະເຮັດຄອນເທັນອີ່ຫຍັງລົງ ບອກວ່າຢູ່ຝັ່ງນີ້ສ້າງໄດ້ ໄດ້ ແຕ່ຕ້ອງເປັນຂໍ້ມູນຂອງຄົນໄທເນາະ. ແລ້ວກະຄັນວ່າຈະມາເປັນຂໍ້ມູນຂອງຄົນລາວ ແລ້ວກະບັນຊີລາວອີ່ຫຍັງນີ້ ມັນຍັງບໍ່ໄດ້ເດ້ທຸກຄົນເນາະ. ຫຼາຍໆຄົນກໍເຂົ້າໃຈວ່າມັນໄດ້ບໍ່ ມັນເຮັດຈັ່ງໃດ ບອກວິທີແດ່ຊະຊີ້ເນາະ ຈັ່ງຊີ້ນະທຸກຄົນ. ຕ້ອງຈ້າງບໍລິສັດ ຕ້ອງຄຸຍກັບທາງຄົນໄທເນາະ ເພາະວ່າເປັນປະເທດທີ່ມີສິດ ແຕ່ວ່າປະເທດລາວຍັງບໍ່ມີສິດເນາະ. ອັນນີ້ກໍບັນຍາກາດຍາມແລງເນາະທຸກຄົນເນາະ ສາວສີກັນຢູ່ໃນສວນຜັກເນາະ ເພາະວ່າ FC ກໍຖາມມາຫຼາຍນະ ສາວສີກໍບໍ່ຮູ້ວ່າຈະອະທິບາຍຈັ່ງໃດເນາະທຸກຄົນເນາະ. ນີ້ ອັນນີ້ກໍແດດໆເດ້ນີ້ທຸກຄົນ ນີ້ ສາວສີບໍ່ຮູ້ວ່າຈະອະທິບາຍຈັ່ງໃດເນາະ ກໍເລີຍແບບມາເຮັດຄລິບຕອບໄປເລີຍເນາະ. ແຕ່ວ່າຄັນແບບອະທິບາຍແບບບໍ່ຄ່ອຍຊັດເຈນ ຫຼືອີ່ຫຍັງກໍຂໍໂທດຂໍອະໄພເນາະ ເພາະວ່າສາວສີກໍເປັນຄົນອະທິບາຍອີ່ຫຍັງບໍ່ຄ່ອຍເກັ່ງປານໃດເນາະ. ກັບນີ້ນະ ຈະລົງມືເຮັດຂອງໂຕເອງຢ່າງດຽວ ແຕ່ວ່າຄັນໃຫ້ມາອະທິບາຍແບບຍິບຍ່ອຍລາຍລະອຽດອີ່ຫຍັງນີ້ນະ ກໍບໍ່ຄ່ອຍປານໃດເນາະທຸກຄົນເນາະ. ແຕ່ວ່າສິ່ງເຫຼົ່ານີ້ທີ່ແບບໃນເຟສບຸກ ຫຼືວ່າອີ່ຫຍັງນີ້ ສາວສີຄືອັນນັ້ນໄດ້ຫັ້ນນະທຸກຄົນ ແຕ່ວ່າທີ່ຈິງມັນກະອັນໄດ້ຢູ່ ແຕ່ມັນບໍ່ຫຼາຍນະຂອງສາວສີ. ແຕ່ຊ່ວງນີ້ມັນກະໃຫ້ອັບເດດຂໍ້ມູນພາສີອີ່ຫຍັງຕ່າງໆເນາະ ສາວສີກະມີບັນຫາຢູ່ຕອນນີ້ ກະຄືຕ້ອງໃຫ້ທາງຝັ່ງນັ້ນແຫຼະເປັນຄົນແກ້ໃຫ້ເນາະ. ນັ້ນແຫຼະ ມັນກະຈະອັນນັ້ນແດ່ໜ້ອຍໜຶ່ງເນາະ. ແລ້ວກະໃນການເຮັດນີ້ກະ ຄົນລາວກະ ສ່ວນຫຼາຍກະເຂົາເຈົ້າກະຈະຜ່ານມາຈາກຝັ່ງໄທເນາະທຸກຄົນ ໃຊ້ອິນເຕີເນັດ ຫຼືວ່າໃຊ້ອັນ ເຂົາຮ້ອງ VPN ບໍທຸກຄົນ? ນັ້ນແຫຼະ ນັ້ນແຫຼະ ໃຊ້ອັນນັ້ນແຫຼະ ສ່ວນຫຼາຍເນາະ ຄົນລາວເຂົາຈະໃຊ້ແບບນັ້ນເນາະ ມັນເຖິງໄດ້ຫັ້ນນະທຸກຄົນ. ແຕ່ວ່າກະຢາກແນະນຳເນາະ ຄົນໃດທີ່ແບບວ່າໄປທຳງານຢູ່ຝັ່ງໄທອີ່ຫຍັງອະ ຟ້າວເຮັດເນາະທຸກຄົນເນາະ ຟ້າວສ້າງຕົວຕົນ ຫຼືວ່າຟ້າວອັນເຮັດຄອນເທັນ ຫຼືອີ່ຫຍັງລົງເນາະ. ອັນຢູ່ໄທນະມັນຜ່ານໄວ ເນື່ອງຈາກເປັນປະເທດທີ່ມີສິດຢູ່ແລ້ວ ແລ້ວກະໂຄສະນາອີ່ຫຍັງກະມັນຫຼາຍ ມັນກະເລີຍແບບຜ່ານໄວເນາະ. ແຕ່ວ່າຢູ່ຝັ່ງລາວນີ້ກະຜ່ານໄດ້ ແຕ່ວ່າມັນຊ້າແຮງເນາະ. ມັນກະ ອັນເຫັນອ້າຍອັນໜຶ່ງເພິ່ນເວົ້າກະບອກວ່າ ກໍຈະມີຢູ່ຜ່ານ ເຫັນຜ່ານມາກະຫຼາຍຄົນຢູ່ ສາມສີ່ຄົນນີ້ແຫຼະ ເພິ່ນວ່າເນາະ ທີ່ເຫັນມາເລີຍ. ມັນອາດຈະຫຼາຍກວ່ານີ້ ແຕ່ວ່າເຮົາກໍບໍ່ຮູ້ເນາະ ແຕ່ວ່າຮູ້ມາກໍປະມານສາມເຖິງສີ່ຄົນທີ່ມັນຜ່ານຢູ່ລາວແທ້ໆນະທຸກຄົນເນາະ. ກໍທີ່ວ່າມັນຜ່ານຊ້ານີ້ ມັນກໍມີໂຄສະນາໜ້ອຍເນາະທຸກຄົນເນາະ ຢູ່ຝັ່ງລາວຫັ້ນນະ. ອັນທາງຝັ່ງໄທນະ ໂຄສະນານະ ໂອ້ຍ ນັບບໍ່ຖ້ວນທຸກຄົນເອີຍ ນັບບໍ່ຖ້ວນຈິງໆ. ມັນມີຫຼາຍໂຄສະນາເນາະ ດຽວໄປໃສແບບມັນກໍມີແຕ່ໂຄສະນາຫັ້ນນະ ມັນກໍເລີຍແບບອາດຈະຜ່ານໄວບໍ່ ນີ້ກໍເປັນສາເຫດທີ່ມັນຜ່ານໄວບໍ່ ຈັ່ງຊີ້ກໍບໍ່ແນ່ໃຈເນາະ. ແຕ່ວ່າໄດ້ຍິນຫຼາຍໆຄົນເວົ້າກໍແບບນັ້ນເນາະ ຄືຄັນແບບເຮົາຢູ່ໃນປະເທດທີ່ມີສິດແລ້ວ ມີໂຄສະນາຫຼາຍແລ້ວ ມັນກໍຊິເຮັດໃຫ້ຜ່ານໄວພຸ້ນນະ. ແຕ່ວ່າຢູ່ລາວບາງຄົນກໍ 3 ປີ 4 ປີທຸກຄົນ ແຕ່ວ່າຄືຄົນໄປຢູ່ຝັ່ງໄທນີ້ນະ ປະມານ 2 ເດືອນ 3 ເດືອນກໍຜ່ານແລ້ວທຸກຄົນເນາະ. ມັນແຕກຕ່າງກັນ ມັນກໍເຮັດໃຫ້ເຮົາເຫັນໄດ້ງ່າຍວ່າ ຢູ່ຝັ່ງນັ້ນຄືຜ່ານໄວ ແບບຢູ່ຝັ່ງລາວຄືຜ່ານຊ້າຈັ່ງຊີ້ ມັນກໍເປັນກັບອິນເຕີເນັດແດ່ບໍ ຫຼືອີ່ຫຍັງ ສາເຫດຫຼາຍໆຢ່າງເນາະທຸກຄົນເນາະ. ແລ້ວກໍອີກຢ່າງມັນກໍຂຶ້ນກັບບຸກຄົນນັ້ນນຳ ວ່າເຮັດຄອນເທັນ ຫຼືວ່າຖ່າຍຫຍັງໃຫ້ມັນນຳສົ່ງໃຫ້ AI ຈັບບໍ່ ຈັ່ງຊີ້ນະ. ຄືເວລາເຮົາຈະເຮັດຄລິບນີ້ ບໍ່ແມ່ນວ່າຫຼິ້ນແລ້ວກໍຈະຜ່ານໄດ້ໂລດ ເຮົາກໍຕ້ອງແບບສ້າງຕົວຕົນ ແລ້ວກໍມາຖ່າຍຂອກຖ່າຍຄລິບເນາະ ແບບເອົາງ່າຍໆກໍຄືສ້າງຕົວຕົນຫັ້ນນະທຸກຄົນ ແບບໃຫ້ AI ມັນຈັບເຮົາໄດ້ວ່າ ບຸກຄົນນີ້ເປັນຄົນແບບສາທາລະນະ ແບບວ່າເຮັດຄອນເທັນອີ່ຫຍັງລົງຫັ້ນນະທຸກຄົນ ໃຫ້ມັນຈັບ ໃຫ້ມັນຈຳໜ້າເຮົາໃຫ້ໄດ້ເນາະ AI ນະ. ມັນກະເວົ້ານີ້ມັນກະງ່າຍຢູ່ ແຕ່ວ່າເວລາເຮັດມັນກະບໍ່ງ່າຍ ແລະກະບໍ່ຍາກເກີນໄປຈັ່ງຊີ້ນະທຸກຄົນເນາະ. ຂໍພຽງແຄ່ແບບວ່າເຮົານະຕັ້ງອົກຕັ້ງໃຈເຮັດ ແລ້ວກະແບບອົດທົນພະຍາຍາມຫັ້ນນະທຸກຄົນເນາະ. ກະມີກະປະມານນັ້ນເດີທຸກຄົນ. ສະຫຼຸບແລ້ວກະຝັ່ງລາວນີ້ຍັງບໍ່ສາມາດສ້າງລາຍໄດ້ຈາກເຟສບຸກໄດ້. ມັນຊິວ່າຈັ່ງໃດ ສະຫຼຸບມັນກະເປັນແບບນັ້ນແຫຼະ ແຕ່ວ່າຕ້ອງຜ່ານຕ້ອງຫຍັງຢູ່ຝັ່ງໄທຈັ່ງຊີ້ນະ ແລ້ວກະມາຢູ່ລາວ. ແຕ່ຄືສາວສີມັນໄດ້ ແຕ່ວ່າຕ້ອງເປັນຂໍ້ມູນຝັ່ງນັ້ນຈັ່ງຊີ້ນະທຸກຄົນເນາະ. ມັນກະຈະເປັນແບບນີ້ແຫຼະ ມັນກະອະທິບາຍຍາກແດ່ໜ້ອຍໜຶ່ງເນາະທຸກຄົນເນາະ. ເອົ້າ ສຳລັບຄລິບນີ້ເນາະ ໃຜມີຄຳຖາມອີ່ຫຍັງຕື່ມກະເມັ້ນມາໄດ້ເດີທຸກຄົນເດີ. ດຽວສາວສີວ່າງໆ ກະດຽວກະຈະມາຕອບໃຫ້ເນາະ ຫຼືສາວສີຕອບອີ່ຫຍັງບໍ່ເບິດກະຂໍໂທດຂໍອະໄພເດີທຸກຄົນເນາະ. ແລ້ວກະເມັ້ນມາເດີ. ຄລິບນີ້ກະຝາກກົດໄລ ກົດແຊ ກົດຕິດຕາມເນາະ ເພື່ອບໍ່ພາດຄລິບໃໝ່ໆນະທຸກຄົນ. ສຳລັບຄລິບນີ້ກະໄປເດີ ບາຍບາຍ ສະບາຍດີ.